ສະບາຍດີ, ຕອນນີ້ແມ່ນເຮົາກະຢູ່ໃນໜ້າສະຖາບັນວິຈິດສິນແຫ່ງຊາດ ບ້ານໂພນປາກເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ເຮົາຊິໄດ້ມາພາກັນຮ່ວມງານທີ່ເຮົາຈະມາພົບກັບງານສິລະປະຕ່າງໆໃນສະຖາບັນແຫ່ງນີ້. ຕອນນີ້ກະໃຫ້ມາລອງຮັບຊົມຮັບຟັງກັນເລີຍ. ອັນນີ້ກະເປັນບັນຍາກາດໃນພາບລວມຕ່າງໆຂອງບັນຍາກາດຍາມແລງທີ່ກຳລັງພ້ອມທີ່ຈະເຂົ້າພິທີ. ຕອນນີ້ເຮົາກະກຳລັງຍ່າງເພື່ອທີ່ຈະໄປລົງທະບຽນເນາະ ໃນການລົງລາຍຊື່ຜູ້ທີ່ເຂົ້າຮ່ວມພິທີງານພິພິທະພັນສິລະປະລາວເກົາຫຼີ. 이 시작하는 시기고요. 나올 때는 이제 성수기를 시작하는 때인 것 같아요. ພະເຈົ້າຄິດວ່າ ປະເທດເກົາຫຼີແມ່ນລະດູໄຟໄໝ້ລົງ ແຕ່ປະເທດລາວເປັນຍັງ ຜ່ານໄປເມື່ອກີ້ກໍຄືງານສະແດງ ຫຼືວ່າການສຳມະນາການພົວພັນລະຫວ່າງຊາວສິລະປະເກົາຫຼີ ແລະ ສິລະປະຂອງຄົນລາວເຮົາ ມີການຕົກລົງປົງໃຈ ແລະ ມີການພົວພັນກັນຢ່າງເປັນກະສັນມິດ. ເຊິ່ງງານທີ່ເຮົາເຫັນນີ້ ເຮົາຈະໄດ້ເຂົ້າໄປເບິ່ງໃນງານຕົວຢ່າງທັງຂອງຄົນລາວ ແລະ ຂອງຄົນເກົາຫຼີ ລອງມາເຂົ້າກັນເບິ່ງ. ພາບວາດໃນເບື້ອງຫຼັງນັ້ນກໍຄືເອກະລັກທີ່ເປັນພາສາຕົ້ນດັ້ງເດີມເນາະ ທີ່ເປັນພາສາຈີນທີ່ເຮົາເຫັນ. ຫວ່າງກ່ອນນີ້ເຮົາກໍໄດ້ເຂົ້າມາ ແລະ ເຮົາກໍໄດ້ເຫັນເຖິງພາບຕົວຢ່າງ. ອັນນີ້ເປັນພາບຕົວຢ່າງທີ່ເປັນພາບແຕ່ສະໄໝເກົ່າເນາະ ທີ່ເປັນຮູບແບບດັ້ງເດີມຂອງຕົວຈີນໃນດັ້ງເດີມ, ເຊິ່ງກໍເປັນສິລະປະໃນການແຕ້ມຢ່າງໜຶ່ງ. ອັນນີ້ກໍຈະເປັນພາສາເກົາຫຼີທີ່ເປັນແບບພາສາດັ້ງເດີມ ເປັນຕົວຂຽນດັ້ງເດີມເນາະ. ອັນນີ້ກໍຈະເປັນພາສາທີ່ເຮົາຈະເຫັນ. ນີ້ກໍຈະເປັນຮູບພາບສິລະປະຂອງທັງຄົນລາວ ແລະ ກໍສິລະປະຂອງຄົນເກົາຫຼີທີ່ໄດ້ມາມິກຮ່ວມກັນ ເປັນພາບຕ່າງໆຂອງພາບວາດຕ່າງໆເຫຼົ່ານີ້. ອັນນີ້ຈະເປັນພາບຂອງຄວາມສວຍງາມເນາະ ທີ່ເຮົາເຫັນ ກໍອາດຈະປະກອບໄປດ້ວຍພາບທຳມະ ທີ່ຜ່ານມານັ້ນ ກະເປັນພາບສຸດທ້າຍ ແລະ ເປັນວິດີໂອຄັ້ງສຸດທ້າຍຂອງເຮົາທີ່ໄດ້ຮ່ວມການເຮັດໜ້າທີ່ຕ່າງໆຂອງ ທີ່ຈະເປັນການຣີວິວເນາະ ການເບິ່ງສາຍສຳພັນໃນຂອງມື້ທີ່ເຮົາໄດ້ມາເຂົ້າຊົມງານວິຈິດສິນສະຖາບັນແຫ່ງນີ້ ກໍຈະໄດ້ຂອບອົກຂອບໃຈແກ່ທ່ານທັງຫຼາຍທີ່ໄດ້ມາຊົມ.